ອດຍາມເຊົ້າມາມື້ເລີລະຂີ້ຄ້ານ ຂີ້ຄ້ານລຸກເດ້ພີ່ນ້ອງ. ເຊົ້ານີ້ກໍຕື່ນຂຶ້ນມາກໍບັນຍາກາດກໍບໍ່ຄ່ອຍໜາວແລ້ວ ດຽວນີ້ນະເລີ່ມຊິຮ້ອນໆແລ້ວເດ້ພີ່ນ້ອງເອີຍ. ຕື່ນຂຶ້ນມາກໍຄືເກົ່າຄືເດີມ ຍ່າງແລ່ນແຕ້ນແລ່ນແຕ້ນໄປຫາໜຶ້ງເຂົ້າໜຶ້ງນ້ຳ. ເຊົ້ານີ້ຕື່ນຂຶ້ນມາ ອູ້ ຄືຕື່ນສວາຍເດ້ພີ່ນ້ອງ ຍັງຟ້າມືດຢູ່ເລີຍ. ໃໝ່ມື້ນີ້ຕື່ນແຕ່ເຊົ້າ ຕື່ນຂຶ້ນມາຟ້າຍັງມືດຢູ່ ແຕ່ວ່າເຮົາມາຫາໜຶ້ງເຂົ້າໜຶ້ງນ້ຳ ໄປອາບນ້ຳອາບໃນອອກມາກໍຍັງສວາຍອີກຄືເກົ່າພີ່ນ້ອງເອີຍ. ມື້ນີ້ກໍຊິມາໜຶ້ງເຂົ້າໄວ້ກ່ອນ ກະວ່າຊິເຮັດເມນູເພິ່ນເລີຍເດ້ກິນມື້ນີ້. ລະຫວ່າງທີ່ນີ້ກໍໜຶ້ງເຂົ້າໄປນຳ ແລ້ວກໍຄິດເມນູໄປນຳພີ່ນ້ອງ ແລ້ວກໍເອົາປານິນອອກມາແຊ່. ເມນູທີ່ຄິດໃນຫົວກໍກະວ່າຊິເຮັດໝົກໝໍ້ປານິນ ແຕ່ວ່າຄິດໄປຄິດມາມັນຄືຊິໃຊ້ເວລາ ແລ້ວສາມີຂ້ອຍກໍວ່າ ອຸ້ຍ ຂ້ອຍຢາກກິນຕົ້ມປານິນສົດນ້ຳຮ້ອນໆ ເພິ່ນວ່າໄດ໋ພີ່ນ້ອງ. ກໍເລີຍນີ້ລະຫາເຂົ້າຫຼົງເຂົ້າຫຼາຍພີ່ນ້ອງເອີຍ ກໍເລີຍຕັດສິນໃຈເຮັດຕົ້ມປານິນຊະ. ກ່ອນອື່ນກໍມາລ້າງປານິນໃຫ້ສະອາດກ່ອນ. ອີ່ແມ່ນເພິ່ນເລີຍເນາະ ຫຼຽວເບິ່ງເວລາກະ 7 ໂມງກວ່າແລ້ວພີ່ນ້ອງ. ອຸ້ຍ ຖ້າເຮັດໝົກໝໍ້ປານິນນີ້ຄືຊິບໍ່ໄດ້ກິນເຂົ້າແລ້ວເຊົ້ານີ້ ກໍເລີຍວ່າເຮັດຕົ້ມນີ້ແຫຼະງ່າຍດີຫັ້ນນະ ໝໍ້ຟົດແລ້ວກໍຍັດລົງໄປ ແລ້ວກໍຊິສຸກໄວຫັ້ນນະ. ກ່ອນອື່ນກໍມາລ້າງປາ ຂ້ອຍກໍຄືເກົ່າຄືເດີມແຫຼະພີ່ນ້ອງເອີຍ. ເວລາຂ້ອຍລ້າງປາ ຂ້ອຍກໍຊິເຈີເກີລົງໄປເພື່ອດັບກິ່ນຄາວ ແລ້ວກໍລ້າງເມືອກມັນອອກ. ປານິນອັນນີ້ກໍຊື້ມາຕັ້ງແຕ່ມື້ວັນອາທິດທີ່ແລ້ວແລ້ວພີ່ນ້ອງເອີຍ ຈົນຊິຮອດຄົບວັນອາທິດແລ້ວ ກໍເລີຍຫາກໍໄດ້ມີເວລາມາເຮັດກິນ ກໍເຮັດເມນູນັ້ນເມນູນີ້ ແຕ່ລະມື້ແຕ່ລະເວັນກໍເນາະ ສັນຫາແຕ່ເມນູນີ້ແຫຼະພີ່ນ້ອງ. ແລ້ວກໍບໍ່ວິດຄືເກົ່າ ກັບເມນູປາຄືເກົ່ານີ້ລະ. ຕອນນີ້ລ້າງປານິນລຽບຮ້ອຍແລ້ວ ເຮົາກໍມາຕຽມເຄື່ອງເຄງເອົາໄວ້ໃສ່ຕົ້ມປານິນ ກໍບໍ່ມີເຫຼືອຫຼາຍພີ່ນ້ອງເອີຍ. ໃສ່ຕົ້ມປານິນກໍຊິມີຂ່າ ຕະໄຄ ໃບມະກູດນີ້ລະ ແລ້ວກໍຊິມີມະຫຼົງມະເລັ່ນ ແລ້ວກໍຊິມີຫົວຜັກບົ້ງ ຫົວຜັກກະເທມ ໃສ່ລົງໄປນຳເພື່ອດັບກິ່ນຄາວ. ຄິດໄປຄິດມາ ຄືຕັ້ງແຕ່ມື້ວານນີ້ໄດ໋ພີ່ນ້ອງເອີຍ ຄິດວ່າຊິເຮັດໝົກໝໍ້ປານິນນະ ວ່າມື້ອື່ນເຊົ້າເດີ ຊິເຮັດໝົກໝໍ້ປານິນກິນແຊບໆ ວ່າຊັ້ນ. ບໍ່ໄດ້ກິນແຕ່ຫົງລະຫັ້ນນະ ໝົກໝໍ້ປານິນ. ກໍຕັດພາບມາທີ່ສາມີກໍຫາກໍຕື່ນນອນ ແລ້ວກໍໄປອາບນົງອາບນ້ຳອອກມາແລ້ວພີ່ນ້ອງເອີຍ. ສ່ວນຂ້ອຍກໍຊິມາເຮັດແນວຢູ່ແນວກິນນີ້ ແກະກະທຽມໄປກ່ອນຕອນນີ້. ມີຜູ້ເລີເປັນຄືກັນບໍ່ ເວລາຕັ້ງໃຈວ່າຊິເຮັດ ເພິ່ນເລີຄັກແນ່ ສຸດທ້າຍກໍບໍ່ໄດ້ເຮັດຄືເກົ່າ. ມື້ນີ້ກໍຄືເກົ່າ ລະວ່າຊິເຮັດໝົກໝໍ້ປານິນກໍບໍ່ໄດ້ເຮັດ ກໍແບບນີ້ລະພີ່ນ້ອງ. ຕັດພາບມາຕອນນີ້ກໍຕຽມເຄື່ອງເຄງແລ້ວ ແລ້ວກໍເທລົງໄປໃນໝໍ້ ໝໍ້ກໍຟົດແລ້ວ ໃຫ້ເສີບປານິນລົງໄປເລີຍ ເພື່ອບໍ່ກະທຳການເສຍເວລາ. ປຸງລົດຊາດ ສາວດາກໍບໍ່ໄດ້ເສີບເພິ່ນເລີລົງຫຼາຍດອກ ຜົງໂມໂນ ຕາມດ້ວຍນ້ຳປາ ແລ້ວກໍຊິມີຂະໜໍ່ກ້ອນລົງໄປກ້ອນໜຶ່ງ. ບອກໄດ້ເລີຍວ່າເຮັດກັບເຂົ້າກັບນ້ຳນີ້ຂາດບໍ່ໄດ້ອີ່ຫຼີພີ່ນ້ອງ ຂະໜໍ່ກ້ອນນີ້ ຫຼືວ່າຂ້ອຍຕິດໄປແລ້ວ. ທາງນີ້ລໍຖ້າປາສຸກ ກໍຊິມາຫັ່ນຊອຍຫົວຜັກບົ້ງຜັກຫອມ ເພື່ອເສີບເພື່ອດັບກິ່ນຄາວ. ບອກໄດ້ເລີຍຕົ້ມປາ ຖ້າບໍ່ເສີບຜັກບົ້ງຜັກຫອມນີ້ບໍ່ໄດ້ບໍ່ແລ້ວນີ້. ຕັດພາບມາຕອນນີ້ກໍຄືແລ້ວແລ້ວ ມາເບິ່ງຕົ້ມປານິນເຮົາເລີຍ ກໍຟົດບົກໆໆໆ ເບິ່ງເນື້ອປາກໍຊິເປື່ອຍດີແລ້ວລະ ເທຜັກບົ້ງຜັກຫອມລົງໄປເລີຍ. ເທຜັກບົ້ງຜັກຫອມລົງໄປແລ້ວ ກໍຊິຕາມດ້ວຍພິກໂຄຫອມໆ ພີ່ນ້ອງ ພິກໂຄກໍໝົດພໍດີເລີຍ ເທລົງໄປຈົນໝົດເລີຍ. ຕັດພາບມາຕອນນີ້ກໍສຸກດີແລ້ວລະ ຕົ້ມປານິນເຮົາກໍຊິມາຊີມເບິ່ງລົດຊົງລົດຊາດ ຖ້າໂອເຄ very good ແລ້ວກໍຊິຕັກໄປກິນໄດ້. ເຊົ້ານີ້ກໍໄດ້ຟ້າວກິນຟ້າວໄປເຮັດງານ. ມື້ນີ້ກໍຊິເຮັດງານມື້ສຸດທ້າຍຂອງອາທິດແລ້ວ ເພາະວ່າມື້ນີ້ເປັນມື້ວັນເສົາ ທົນເອົາຄລິບລົງກໍຊິເປັນມື້ວັນອາທິດພຸ້ນລະພີ່ນ້ອງເອີຍ. ບອກໄດ້ເລີຍວ່າເຮັດອັນກິນແລ້ວ ແລ້ວກໍຊິຕັກໄປກິນແລ້ວໄດ໋. ບັດນີ້ກໍໄດ້ເອົາຄລິບລົງກັບມື້ເວັ້ນມື້ເດີພີ່ນ້ອງ ບໍ່ໄດ້ມື້ລົງມື້ຕໍ່ມື້. ແລ້ວສິ່ງທີ່ສາມີຂ້ອຍບໍ່ແລ້ວນັ້ນກໍຄືບໍ່ມີແຈ່ວພີ່ນ້ອງເອີຍ. ເພິ່ນຖາມແມ່ວ່າຕຳແຈ່ວໃຫ້ຫຼືຍັງ ກໍເລີຍວ່າຍັງ ເພິ່ນກໍເລີຍມາລົງມືເຮັດເອງເລີຍ ຕຳເອງ ຄະລຸກຄຸກຄະລົ້ນ. ສຸດທ້າຍເພິ່ນກໍໄດ້ອອກມາແລ້ວນີ້ແຈ່ວເພິ່ນ. ມາເດີ ມາເດີພີ່ນ້ອງ ເຊົ້ານີ້ກໍກິນຕົ້ມປານິນນຳກັນເດີ ແຊບໆ. ບອກໄດ້ເລີຍວ່າຕົ້ມປານິນມື້ນີ້ກໍສົດນ້ຳຮ້ອນໆລົງຄໍແຮງ. ມີຜູ້ເລີເປັນຄືກັນກັບສາວດາບໍ່ພີ່ນ້ອງ ເວລາກິນເຂົ້ານີ້ບໍ່ມັກກິນແນວຮ້ອນໆປານເລີຫັ້ນນະ ເຮີມັນຊິເຢັນໆຈັກໜ້ອຍຫັ້ນນະ. ສ່ວນສາມີເພິ່ນມັກກິນແຕ່ແນວຮ້ອນໆ ເວລາກິນແລ້ວກໍອຸ່ນຕະຫຼອດ ອູ້ຍ ບໍ່ມັກເລີຍ.